ພະເຢຊູນັ້ນຄືພະອົງມີຕົ້ນກຳເນີດ ແລະ ມີຕົ້ນ ແລະ ມີປາຍ ແລະ ພະອົງເປັນຜູ້ທີ່ສ້າງໂລກ ແລະ ເປັນຜູ້ທີ່ທຳລາຍໂລກໃບນີ້. ດັ່ງນັ້ນ ກ່ອນທີ່ພະເຢຊູລົງມາໂລກໃບນີ້ ພະເຢຊູເປັນຜູ້ໃດ? ເປັນພະບຸດຂອງພະເຈົ້າ ແລະ ເປັນພະເຈົ້າ, ເປັນຖ້ອຍຄຳ, ເປັນພະຄຳຂອງພະເຈົ້າ. ດັ່ງນັ້ນ ເຮົາໄປເບິ່ງຢູ່ໃນພະຄຳພີຍອນ ຄືໂຍຮັນນັ້ນເອງ. ໂຍຮັນບົດທີ 1 ຂໍ້ທີ 14 ແລ້ວກໍຂໍ້ທີ 41. ບົດທີ 1 ຂໍ້ທີ 14 ເຖິງຂໍ້ 41 ນັ້ນ ພະຄຳຊົງບັງເກີດເປັນມະນຸດ ແລະ ອາໄສຢູ່ທ່າມກາງເຮົາທັງຫຼາຍ ບໍລິບູນດ້ວຍພະຄຸນອັນແທ້ຈິງ. ເຮົາທັງຫຼາຍໄດ້ເຫັນສະຫງ່າລາສີຂອງພະອົງ ຄືສະຫງ່າລາສີທີ່ພະອົງໄດ້ຮັບໃນສະຖານທີ່ເປັນພະບຸດອົງດຽວຂອງພະບິດາເຈົ້າ. ຂອງພະບິດາເຈົ້າ. ໂຍຮັນເປັນພະຍານເຖິງເລື່ອງຂອງພະອົງ. ເພິ່ນໄດ້ປະກາດວ່າ ຜູ້ນີ້ລະຄືຜູ້ທີ່ເຮົາໄດ້ກ່າວເຖິງ ແລະ ຜູ້ທີ່ມາພາຍຫຼັງເຮົາຍິ່ງໃຫຍ່ກວ່າເຮົາ ເພາະພະອົງເປັນຢູ່ກ່ອນເຮົາແລ້ວ. ຂອບຄຸນພະເຈົ້າ. ໂຍຮັນເປັນຜູ້ໃດ? ພະຄຳໂຍຮັນ, ໂຍຮັນເປັນຜູ້ໜຶ່ງທີ່ປະກາດຂ່າວປະເສີດເລື່ອງພະເຢຊູຄຣິດ. ດັ່ງນັ້ນ ໂຍຮັນໄດ້ເວົ້າເຖິງວ່າ ພະອົງຜູ້ນີ້ຄືພະເຢຊູນີ້ເປັນພະບຸດຂອງພະເຈົ້າ, ເປັນພະຄຳ. ດັ່ງນັ້ນ ພະຄຳຂອງພະເຈົ້ານັ້ນມີກ່ອນຢູ່ແລ້ວ, ພະຄຳຢູ່ໃນພະອົງ. ພະຄຳຢູ່ໃນພະອົງ, ພະອົງເປັນພະຄຣິດທີ່ມະນຸດລໍຄອຍມານັ້ນ. ຂໍ້ທີ 11 ຈຶ່ງບອກວ່າ, ຂໍ້ທີ 11 ໄດ້ຂຽນໄວ້ວ່າ ອັນເດອາໄດ້ໄປຫາຊີໂມນອ້າຍຂອງຕົນ ຈຶ່ງບອກວ່າ ເຮົາໄດ້ພົບພະເມຊີອາ ແປວ່າພະຄຣິດ. ພະເຢຊູເປັນໃຜ? ໜຶ່ງ ຄືພະເມຊີອາ ແປວ່າພະຄຣິດ. ສອງ ຊື່ວ່າພະມີສານ້ອຍ. ສາມ ຊື່ວ່າພະຍະມິດຕະໂຍ. ນັ້ນຄືສິ່ງທີ່ມະນຸດໄດ້ຮູ້ວ່າພະເຢຊູເປັນຜູ້ໃດ ແລະ ການທີ່ພະເຢຊູເປັນຜູ້ໃດນັ້ນ ພະອົງໄດ້ມາສະເດັດມາບັງເກີດຢູ່ທີ່ໂລກມະນຸດນັ້ນ. ຄືກ່ອນທີ່ພະອົງຈະໄດ້ບັງເກີດມາທີ່ໂລກມະນຸດນັ້ນ ພະອົງເປັນຫຍັງ? ເປັນພະຄຳ. ໃນພະຄຳພີໂຍຮັນບົດທີ 1 ຂໍ້ທີ 1 ເຖິງ 5.